ເຊຟກະທາຢາງຂອງເຮົາກຳລັງເຮັດແນວກິນ ມາມ່າປາກະປ໋ອງ. ອັດຕາຫິ ອັດຕະໂນ ນາໂຖ ຕົນແລເປັນທີ່ເພິ່ງແຫ່ງຕົນ. ມາອາໄສຖຽງນາເພິ່ນເນາະ. ໂອ້ ນັ້ນກໍເປັນ ເຂົາຮ້ອງຫຍັງເກາະ ອັນນັ້ນ ອັນໄຖນານະ ແອກບໍ່ ແມ່ນຫຍັງເກາະ ກຽນບໍ່ ນີ້ໆ ແອກບໍ່. ເຂົາວ່າໃນການເດີນທາງເນາະ ບໍ່ເປັນຫຍັງ ເພິ່ນກໍໄດ້ຊົງອະນຸຍາດການເດີນທາງ ຂຶ້ນລົດລົງເຮືອ ໄປເໜືອລ່ອງໃຕ້ ຕົ້ມມາມ່າ ຕົ້ມໝີ່ເນາະ. ປາໂທ້ ມີອາຫານທະເລແທ້ ຄືກິນຢູ່ຫຼູຫຼາໝາເຫົ່າ. ຍ່າງຜ່ານມາມີຮ້ານສະດວກຊື້ຢູ່ນັ້ນ ກໍເລີຍຊື້ມາ. ເຊເວັ່ນບໍ່? ໂດຍ ເຊເວັ່ນ. ຂ້າງໜ້າມີເຊເວັ່ນເນາະ ຊື້ເບິດໂລດແຫຼະ. ໃສ່ຢູ່. ວິຖີຊີວິດການເປັນຢູ່ແບບລຽບງ່າຍ ປູກໜໍ່ໄມ້ ປູກຂ່າ ປູກຂີງ ລ້ຽງງົວລ້ຽງຄວາຍໄວ້ຢູ່ຕາມທ້ອງທົ່ງນາ. ອັນນີ້ກໍເປັນໝາກມອນ. ການເປັນຢູ່ແບບທຳມະຊາດ ແຊບເດ້. ໜໍ່ໄມ້ ຢູ່ນີ້ໜ້າຈະເປັນໜອງປາ. ອັນນີ້ອ້າຍທຸຍ ຕົວຄວາຍ. ວິຖີຊີວິດການເປັນຢູ່ແບບລຽບງ່າຍ ສະມະຖະ ມີຫ້ວຍນ້ຳ ຄອງນ້ຳ. ການເປັນຢູ່ກະຖືວ່າລຽບງ່າຍ ຕາມທຳມະຊາດທ້ອງທົ່ງນາ. ຄັກໆໆ ບັ້ນປາຍໃນຊີວິດຫຼາຍໆຄົນຢາກຢູ່ແບບນຳທຳມະຊາດສວຍງາມ ຫາກິນທຳມະຊາດ. ຕາລາງຖຽງນາພີ່ນ້ອງ. ຕົວນົກກໍບິນໄປບິນມາຢູ່. ບັນຍາກາດຢູ່ນອກກະ ທາງພີ່ເພິ່ນກຳລັງລົງນາ ໃສ່ຕີນລົດ ຫາກະຊື້ມາໃໝ່ໆເດ້ ໃກ້ຮອດລະດູນາມາໄຖນາ. ບັນຍາກາດຍາມເຊົ້າ ເດີນທາງຕິດ ຄູບາໜອມເພິ່ນ. ໂອ້ຍ ຢູ່ໄຮ່ຢູ່ນາຄືເກົ່າ ຄືເກົ່າເນາະ. ອົດສັນມື້ນີ້ນະ ຕ້ອງສັນແນ່ ເນາະ 9 ໂມງລະ. ຮຽນຈ້ອງນະ. ສັນຫຼາຍ. ລົດກຳລັງເຮັດທາງ. ອາຍໝອກອອກ ສວຍງາມ. ປ່ານ້ຳດົງ ທຳມະຊາດຍັງສວຍງາມຢູ່ ມີອາຍໝອກ ມີລົມຝົນ ອາຍໝອກຕົກລົງມາຢູ່ຕະຫຼອດ. ມາກະ ບໍ່.